ມື້ນີ້ຜົນຂອງຄວາມເຊື່ອນັ້ນ ພີ່ນ້ອງ ຊິເຮັດໃຫ້ເຮົາໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ ແລະ ຄວາມຍິ່ງໃຫຍ່ຂອງພະເຈົ້າໃນແບບໃດແດ່ ເຮົາຊິເບິ່ງນຳກັນ. ພີ່ນ້ອງທີ່ຮັກ ຂໍເຊີນພີ່ນ້ອງໄດ້ເປີດໃນພະຄຳຂອງພະເຈົ້າ ໂຍຮັນບົດທີ 11 ຂໍ້ທີ 40 ຫາ 44. ໂຍຮັນບົດທີ 11 ພີ່ນ້ອງ ຂໍ້ທີ 40 ຫາຂໍ້ທີ 44 ໃຫ້ພີ່ນ້ອງໄດ້ເບິ່ງພະຄຳຂອງພະເຈົ້ານຳກັນ. ພະເຢຊູເຈົ້າໄດ້ກ່າວແກ່ນາງວ່າ ເຮົາໄດ້ບອກເຈົ້າແລ້ວວ່າ ຖ້າເຈົ້າເຊື່ອ ຄົງຈະໄດ້ເຫັນສະຫງ່າລາສີຂອງພະເຈົ້າ. ດັ່ງນັ້ນ ພວກເຂົາຈຶ່ງໄດ້ກຶ່ງກ້ອນຫີນອອກ. ຝ່າຍພະເຢຊູເຈົ້າກໍເງີຍໜ້າຂຶ້ນ ແລະ ພາວະນາອະທິຖານວ່າ ໂອ້ ພະບິດາເຈົ້າເອີຍ, ຂ້ານ້ອຍໂມທະນາຂອບພະຄຸນທີ່ພະອົງໄດ້ຊົງຟັງຂ້ານ້ອຍ. ຂ້ານ້ອຍຮູ້ວ່າພະບິດາເຈົ້າຊົງຟັງຂ້ານ້ອຍຢູ່ສະເໝີ. ແຕ່ຂ້ານ້ອຍເວົ້າຢ່າງນີ້ກໍເພື່ອເຫັນແກ່ຄົນທັງຫຼາຍທີ່ຢືນອ້ອມຂ້າງຢູ່ນີ້, ເພື່ອພວກເຂົາຈະໄດ້ເຊື່ອວ່າ ແມ່ນພະບິດາເຈົ້າເປັນຜູ້ໄດ້ໃຊ້ຂ້ານ້ອຍມາ. ເມື່ອພະອົງໄດ້ກ່າວດັ່ງນັ້ນແລ້ວ, ພະອົງຈຶ່ງເປັ່ງສຽງຮ້ອງຂຶ້ນວ່າ ລາຊາໂຣເອີຍ, ຈົ່ງອອກມາ! ຜູ້ຕາຍນັ້ນກໍໄດ້ອອກມາ, ມີຜ້າພັນຕີນພັນມື, ທັງມີຜ້າປົກໜ້າໄວ້. ພະເຢຊູເຈົ້າບອກພວກເຂົາວ່າ ແກ້ຜ້າໃຫ້ລາວ ແລ້ວປ່ອຍລາວໄປ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ ພີ່ນ້ອງ. ພະບິດາເຈົ້າ, ຜູ້ລູກຂໍຖວາຍກຽດແກ່ພະອົງ. ພະເຢຊູຄຣິດເຈົ້າ, ຜູ້ລູກຂອບຄຸນພະອົງທີ່ຮັກຢູ່ສະເໝີ ແລະ ພະອົງໄດ້ສຳແດງລິດອຳນາດຂອງພະອົງຜ່ານຄຣິສຕະຈັກ, ຜ່ານຜູ້ທີ່ເຊື່ອ, ນັບແຕ່ອະດີດຈົນເຖິງປັດຈຸບັນ ແລະ ຕໍ່ໄປ. ຜູ້ລູກຂໍຄວາມເຂົ້າໃຈໃນພະຄຳຂອງພະອົງ ແລະ ຂໍການເຈີມດ້ວຍລິດອຳນາດຂອງພະອົງ. ຜູ້ລູກຕ້ອງການທີ່ຈະເຂົ້າໃຈຢ່າງຖືກຕ້ອງ ແລະ ເຊື່ອຟັງຖ້ອຍຄຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ເຮົາໄດ້ເຫັນວ່າ ເມື່ອເຮົາເຊື່ອໃນອົງພະເຢຊູຄຣິດເຈົ້າ, ບໍ່ພຽງແຕ່ໄດ້ຮັບຊີວິດນິລັນດອນ, ບໍ່ພຽງແຕ່ພະເຈົ້າໄດ້ຕອບຄຳອະທິຖານ, ແຕ່ເຮົາຍັງໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ ໃນຂະນະທີ່ເຮົາດຳເນີນຊີວິດໃນໂລກນີ້. ດັ່ງດຽວກັນ ພີ່ນ້ອງ, ໃນຂະນະທີ່ພະອົງໄດ້ຢູ່ໃນໂລກນີ້, ຄົນທີ່ເຊື່ອໃນອົງພະເຢຊູຄຣິດເຈົ້າ, ເມື່ອລາຊາໂຣ ພີ່ນ້ອງ ໄດ້ຕາຍໄປ, ຊຶ່ງເປັນຄົນສຳຄັນໃນຄອບຄົວ, ພວກຍາດພີ່ນ້ອງ ແລະ ເອື້ອຍໆຂອງລາວກໍໂສກເສົ້າເສຍໃຈ, ຄິດວ່າຄົງບໍ່ມີຄຳຕອບໃນຊີວິດ. ແຕ່ເມື່ອພະເຢຊູຄຣິດເຈົ້າໄດ້ໄປເຖິງ ພີ່ນ້ອງ, ພະອົງໄດ້ບອກເຂົາ ດັ່ງທີ່ພະຄຳພີທີ່ເຮົາອ່ານນຳກັນໃນໂຍຮັນບົດທີ 11 ຂໍ້ທີ 40 ຫາທີ 44. ເຮົາໄດ້ເຫັນລິດອຳນາດຂອງອົງພະຜູ້ເປັນເຈົ້າ. ອັນທີໜຶ່ງຄືຫຍັງ ພີ່ນ້ອງ? ພະອົງນັ້ນມີລິດອຳນາດຍິ່ງໃຫຍ່ເໜືອຄວາມຕາຍ. ເໜືອຄວາມຕາຍ ພີ່ນ້ອງ, ບໍ່ພຽງແຕ່ເໜືອຄວາມບາບເທົ່ານັ້ນ. ລາຊາໂຣນີ້ໄດ້ຕາຍໄປເປັນເວລາ 3 ວັນແລ້ວ. ເຂົາໄດ້ເອົາເຂົາໄປໄວ້ໃນອຸໂມງລຽບຮ້ອຍແລ້ວ. ທຳມະດານີ້ ພີ່ນ້ອງ, ຄົນລາໂລກຮອດ 3 ວັນ ຫຼື ເສຍຊີວິດນີ້ ກໍຈະມີກິ່ນແລ້ວ. ແລະວ່າເມື່ອພະເຢຊູຄຣິດເຈົ້າໄປເຖິງ, ພະອົງໄດ້ອະທິຖານຕໍ່ພະບິດາເຈົ້າ, ເຮັດໃຫ້ຄົນທີ່ຕາຍໄປແລ້ວຟື້ນຂຶ້ນມາຈາກຕາຍ. ລາຊາໂຣ ໃນຂະນະທີ່ຄອບຄົວເບິດຫວັງແລ້ວ, ເຮັດໃຫ້ລາວຟື້ນມາມີຊີວິດອີກ. ພະເຢຊູຄຣິດເຈົ້າໄດ້ອະທິຖານ ພີ່ນ້ອງ, ແຕ່ວ່າກ່ອນພະອົງຈະອະທິຖານນີ້ ພະອົງໄດ້ໜູນໃຈຜູ້ເປັນເອື້ອຍ, ຜູ້ເປັນຍາດພີ່ນ້ອງ, ບອກວ່າຖ້າທ່ານເຊື່ອ, ທ່ານຈະໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ບາງສະບັບແປຢ່າງນັ້ນ, ແຕ່ໃນສະບັບປັບປຸງໃໝ່ນີ້ບອກວ່າ ຖ້າທ່ານເຊື່ອ, ທ່ານຈະໄດ້ເຫັນສະຫງ່າລາສີຂອງພະເຈົ້າ. ເພາະສະນັ້ນ ພີ່ນ້ອງ, ຄວາມເຊື່ອນີ້ເປັນພື້ນຖານສຳຄັນ. ເປັນພື້ນຖານສຳຄັນ ພີ່ນ້ອງ, ທີ່ຈະເຮັດໃຫ້ເຮົາໄດ້ເຫັນລິດອຳນາດທີ່ຍິ່ງໃຫຍ່ຂອງພະອົງ, ແມ້ແຕ່ຄວາມຕາຍ ພີ່ນ້ອງ, ແມ້ແຕ່ຄວາມຕາຍ ເຮັດໃຫ້ຄືນຂຶ້ນມາໃໝ່. ແລະ ເຂົາໄດ້ເຮັດຕາມທີ່ພະເຢຊູຄຣິດເຈົ້າໄດ້ບອກເຂົາທຸກປະການ. ພີ່ນ້ອງທີ່ຮັກ, ບັນຫາມັນຢູ່ໃນຊີວິດຂອງເຮົາສ່ວນຫຼາຍນີ້ ເຮົາບໍ່ຢາກເຮັດຕາມພະຄຳຂອງພະເຈົ້າ ພີ່ນ້ອງ. ສ່ວນຫຼາຍປະສົບການຊີວິດໃນໂລກນີ້ມີອິດທິພົນຕໍ່ຊີວິດຂອງເຮົາ. ພະຄຳຂອງພະເຈົ້າບໍ່ມີອິດທິພົນຕໍ່ຊີວິດຂອງເຮົາເທົ່າທີ່ຄວນ. ເພາະສະນັ້ນ ພີ່ນ້ອງ, ແລະ ບໍ່ພຽງແຕ່ເໜືອຄວາມຕາຍແບບຕາຍໄປເໝືອນກັບລາຊາໂຣ ພີ່ນ້ອງ, ແຕ່ບາງເທື່ອອະໄວຍະວະບາງສ່ວນທີ່ຕາຍໄປໃນຮ່າງກາຍ, ພະອົງເຮັດໃຫ້ອະໄວຍະວະບາງສ່ວນໃນຮ່າງກາຍຂອງເຮົານີ້ຟື້ນຂຶ້ນມາໃໝ່. ຟື້ນຂຶ້ນມາໃໝ່ ພີ່ນ້ອງ. ຢູ່ໃນພະຄຳຂອງພະເຈົ້າ ລູກາບົດທີ 7 ຂໍ້ທີ 9 ທີ 10 ແລະ ຢູ່ໃນພະຄຳຂອງພະເຈົ້າ ພະທຳໂລມບົດທີ 8 ຂໍ້ທີ 11. ໂລມບົດທີ 8 ຂໍ້ທີ 11 ເວົ້າຈັ່ງໃດ ພີ່ນ້ອງ? ພະວິນຍານບໍລິສຸດເຈົ້າເນາະ ທີ່ຢູ່ໃນຊີວິດຂອງເຮົານັ້ນ ພີ່ນ້ອງ, ທີ່ເຮັດໃຫ້ຮ່າງກາຍຂອງເຮົາຟື້ນຂຶ້ນມາໃໝ່. ບໍ່ພຽງແຕ່ເຮັດໃຫ້ຈິດວິນຍານຂອງເຮົາເດ້ພີ່ນ້ອງ, ເຮັດໃຫ້ຮ່າງກາຍຂອງເຮົາຟື້ນຂຶ້ນມາໃໝ່. ສະນັ້ນພີ່ນ້ອງ ເຮົາຊິເຫັນເນາະ ໃນພະຄຳກິດຈະການ ໃນຂະນະທີ່ອາຈານໂປໂລເທດສະໜາຍືດຍາວ ພີ່ນ້ອງ ຄົນຕົກຈາກປ່ອງຢ້ຽມ ຕາຍແລ້ວ ອາຈານໂປໂລໄປອຸ້ມຂຶ້ນມາ ດ້ວຍຄວາມເຊື່ອພີ່ນ້ອງ ແລະ ເພິ່ນອະທິຖານ ແລະ ເຮັດໃຫ້ຊາຍຄົນນັ້ນຟື້ນຂຶ້ນມາມີຊີວິດ ແລະ ຮ່າງກາຍບາງສ່ວນທີ່ຕາຍໄປ ພະເຈົ້າສ້ອມແຊມໃຫ້ຄືນໃໝ່ ຫຼືວ່າຟື້ນຟູຄືນໃໝ່ ພີ່ນ້ອງ. ຂອບຄຸນພະເຈົ້າ ສັນລະເສີນພະເຈົ້າ. ແຕ່ວ່າຄວາມເຊື່ອເດ້ພີ່ນ້ອງ ແຕ່ຫຼາຍຕໍ່ຫຼາຍເທື່ອນີ້ ເຮົາບໍ່ເຫັນສິ່ງຍິ່ງໃຫຍ່ ຍ້ອນຫຍັງພີ່ນ້ອງ? ຍ້ອນເຮົາມີຄວາມສົງໄສ ມີຄວາມສົງໄສ. ພະຄຳພີຢາໂກໂບວ່າ ຜູ້ທີ່ມີໃຈສົງໄສເໝືອນກັບຟອງນ້ຳ ບໍ່ຕ້ອງຫວັງວ່າຊິໄດ້ຮັບສິ່ງໃດ. ສະນັ້ນ ຂໍພະວິນຍານບໍລິສຸດເຈົ້າຊ່ອຍຂ້ານ້ອຍ ແລະ ທ່ານທັງຫຼາຍທີ່ໄດ້ຍິນ ໄດ້ຟັງຖ້ອຍຄຳຂອງພະເຈົ້າ ທີ່ຈະເກີດມີຄວາມເຊື່ອບໍ່ສົງໄສ ພີ່ນ້ອງ. ຢ່າໃຫ້ປະສົບການທາງນອກທີ່ເຮົາມີ ຫຼື ສັງຄົມມີນີ້ ມີອິດທິພົນເໜືອຊີວິດຂອງເຮົາ, ແຕ່ໃຫ້ພະຄຳຂອງພະເຈົ້ານະມີອິດທິພົນເໜືອ. ປະສົບການທາງນອກ ພີ່ນ້ອງ ເຮົາກໍສາມາດນຳມາໃຊ້ໄດ້, ແຕ່ຢ່າໃຫ້ຢູ່ເໜືອພະຄຳຂອງພະເຈົ້າ. ພະຄຳຂອງພະເຈົ້າຕ້ອງເປັນທີໜຶ່ງ ພີ່ນ້ອງ. ສະນັ້ນ ພະເຢຊູຄຣິດເຈົ້າ ພີ່ນ້ອງ ນາຍທະຫານຜູ້ໜຶ່ງ ຄົນໄຂ້ຂອງເພິ່ນ ລູກນ້ອງຂອງເພິ່ນ ພີ່ນ້ອງ ປ່ວຍໃກ້ຈະຕາຍແລ້ວ ຢູ່ໃນລູກາບົດທີ 7 ຂໍ້ທີ 9 ຫາຂໍ້ທີ 10 ນັ້ນ ພະເຢຊູບອກວ່າ ເຮົາບໍ່ເຫັນຄວາມເຊື່ອໃຫຍ່ເໝືອນກັບເຈົ້າ ແມ້ກະທັ່ງທ່າມກາງຄົນຢິວ ຫຼື ໄພ່ພົນຂອງພະເຈົ້າ ຄົນອິດສະຣາເອນ. ພີ່ນ້ອງທີ່ຮັກ ຫຼາຍຕໍ່ຫຼາຍຄັ້ງ ພີ່ນ້ອງ ການອະທິຖານຂອງເຮົານີ້ ຖ້າບໍ່ໄດ້ໄປວາງມື ເຮົາບໍ່ແລ້ວ. ອັນນີ້ຂະໜາດເພິ່ນບອກວ່າບໍ່ຕ້ອງໄປ ຂໍພຽງແຕ່ເຈົ້າສັ່ງ ບໍ່ຕ້ອງເຂົ້າໄປ. ອັນນີ້ຄືຄວາມເຊື່ອໃຫຍ່ ພີ່ນ້ອງ. ຄົນທີ່ເບິດສະພາບແລ້ວ ຮື້ຟື້ນຄືນໃໝ່. ຂອບຄຸນພະເຈົ້າ ສັນລະເສີນພະເຈົ້າ. ໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າປະການທີສອງ ພີ່ນ້ອງ ເຮົາຊິມາເບິ່ງ. ພະອົງນີ້ ພີ່ນ້ອງ ເຮັດໃຫ້ເຮົານີ້ມີລິດອຳນາດຍິ່ງໃຫຍ່ເໜືອທຳມະຊາດ. ເໜືອແນວໃດ ພີ່ນ້ອງ? ເຮົາຊິເຫັນວ່າໃນສະໄໝຂອງໂມເຊ ພີ່ນ້ອງ ໃນສະໄໝພະຄຳພີເດີມໃດ ພະເຈົ້າໄດ້ເລືອກໂມເຊນຳພາປະຊາຊົນອິດສະຣາເອນອອກຈາກການເປັນທາດໃນອີຢິບ. ແຕ່ໄປ ພີ່ນ້ອງ ໃນຂະນະທີ່ກະສັດຟາໂຣປ່ອຍໄປ ໄປເຈີທາງຕັນ ທະເລແດງຂວາງກັ້ນ. ຄົນອິດສະຣາເອນມີຄວາມຢ້ານຫຼາຍ ພີ່ນ້ອງ. ເຮົາຄືກັນ ພີ່ນ້ອງ ເຮົາເຊື່ອພະເຢຊູຄຣິດເຈົ້າ ເຮົາຮູ້ວ່າພະເຈົ້າຍິ່ງໃຫຍ່, ແຕ່ເມື່ອປະເຊີນກັບບັນຫາມັນໃຫຍ່ ລາງເທື່ອເຮົາກໍຢ້ານໄດ໋ ພີ່ນ້ອງ. ລາງເທື່ອເຮົາເກີດຄວາມສົງໄສ. ແຕ່ວ່າຂອບຄຸນພະເຈົ້າ ພີ່ນ້ອງ ໂມເຊຊຶ່ງເປັນຜູ້ນຳ ເພິ່ນໄດ້ເອີ້ນຫາພະເຈົ້າ ເອີ້ນຫາພະເຈົ້າ ພີ່ນ້ອງ ເອີ້ນຫາພະເຈົ້າວ່າ ຊິເຮັດຈັ່ງໃດພະອົງເຈົ້າຂ້າ? ແລະ ພະເຈົ້າກໍບອກໂມເຊວ່າ ໃຫ້ລຸກໜ້າຕໍ່ໄປ. ເຈົ້າມີຫຍັງໃນມືຂອງເຈົ້າ? ຢູ່ໃນພະຄຳອົບພະຍົບບົດທີ 14 ພີ່ນ້ອງ ຂໍ້ທີ 21 ເຖິງຂໍ້ທີ 31. ຖ້າເຮົາອ່ານໃນເລື່ອງລາວນີ້ ໂອ້ ພີ່ນ້ອງ ອັດສະຈັນຫຼາຍ. ພະເຈົ້າບອກໂມເຊໃຫ້ເອົາໄມ້ກ້ອນເທົ້າຊີ້ໄປທາງໜ້າ ພີ່ນ້ອງ ແລ້ວທະເລແດງແຍກອອກ. ພະເຈົ້າໃຫ້ລົມມາພັດແຍກທະເລແດງ ແລະ ຄົນອິດສະຣາເອນນີ້ນະ ພີ່ນ້ອງ ໄດ້ຍ່າງຂ້າມທະເລແດງໄປແບບອັດສະຈັນ. ນີ້ແຫຼະ ພີ່ນ້ອງ ຄວາມຍິ່ງໃຫຍ່ຂອງພະເຈົ້າ ເໜືອເຫດຜົນຂອງມະນຸດ ເໜືອຫຼັກການທາງດ້ານວິທະຍາສາດ. ແລະ ໃນທີ່ສຸດຄົນຂອງພະເຈົ້າກໍຍ່າງຂ້າມປອດໄພເບິດສູ່ຄົນ. ຫຼັງຈາກນັ້ນພະເຈົ້າເຮັດແນວໃດ ພີ່ນ້ອງ? ພະເຈົ້າບອກໂມເຊວ່າ ໃຫ້ເຈົ້າຊີ້ໄມ້ກ້ອນເທົ້າຂອງເຈົ້າກັບຄືນ ແລະ ນ້ຳກໍຈະໄຫຼມາຄືເກົ່າ. ພີ່ນ້ອງຮູ້ບໍ່? ທະຫານຂອງກະສັດຟາໂຣກຳລັງຕາມ ຊິໄປຈັດການກັບຄົນອິດສະຣາເອນ. ສຸດທ້າຍເປັນໃດ ພີ່ນ້ອງ? ລຽບຮ້ອຍຢູ່ທະເລແດງເບິດ. ພີ່ນ້ອງທີ່ຮັກ ອັນນີ້ພະເຈົ້າໄດ້ໃຫ້ລິດອຳນາດກັບໂມເຊ ເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ຄິດບໍ່ອອກ ພີ່ນ້ອງ ມະນຸດເຮົານີ້ຄິດບໍ່ອອກຊິເປັນແນວນັ້ນ, ແຕ່ພຽງແຕ່ຄວາມເຊື່ອເຮັດຕາມພະຄຳຂອງພະເຈົ້າ ເຮັດຕາມທີ່ພະເຈົ້າບອກ. ແລະ ໃນທີ່ສຸດ ພີ່ນ້ອງ ເຂົາກໍໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ຖ້າພີ່ນ້ອງໄປເບິ່ງໃນບົດທີ 5 ເຂົາໄດ້ຮ້ອງເພງສັນລະເສີນພະເຈົ້າຜູ້ຍິ່ງໃຫຍ່ ຜູ້ນຳພາໃຫ້ມີໄຊຊະນະເໜືອອຸປະສັກ ເໜືອທຳມະຊາດ ເໜືອກອງກຳລັງທີ່ຫຼາຍກວ່າ ພີ່ນ້ອງ. ສັນລະເສີນພະເຈົ້າ ຂອບຄຸນພະເຈົ້າ. ແລະ ຫຍັງ ພີ່ນ້ອງ? ພະເຈົ້ານີ້ໃຫ້ອຳນາດກັບຜູ້ທີ່ເຊື່ອ. ພະເຢຊູຄຣິດເຈົ້າເດ້ ພີ່ນ້ອງ ຍຸຕິທຳມະຊາດຄືກັນ ພວກສາວົກເຊັ່ນດຽວກັນ. ເພາະສະນັ້ນ ພີ່ນ້ອງທີ່ຮັກ ພະເຈົ້ານຳໂມເຊຂ້າມທະເລແດງ ແລະ ນຳຄົນທັງຫຼາຍຂ້າມບັນຫາຕ່າງໆ. ອາດຈະເປັນບັນຫາກໍໄດ້ເດ້ ພີ່ນ້ອງ ທີ່ມັນຍິ່ງໃຫຍ່ຫຼາຍ ຄິດບໍ່ອອກ. ພະຄຳຂອງພະເຈົ້າວ່າ ຝ່າຍມະນຸດກໍເຫຼືອກຳລັງ ແຕ່ຝ່າຍພະເຈົ້າເຮັດໄດ້ທຸກສິ່ງ. ແຕ່ພະເຈົ້າຈະເຮັດກໍຕໍ່ເມື່ອເຮົາເຊື່ອໄວ້ວາງໃຈໃນພະອົງ ວ່າພະອົງມີລິດອຳນາດເຮັດໄດ້. ເພາະສະນັ້ນ ພີ່ນ້ອງທີ່ຮັກ ຢູ່ໃນພະຄຳຂອງພະເຈົ້າ ຢູ່ໃນໂຍຮັນບົດທີ 6 ຂໍ້ທີ 16 ຫາຂໍ້ທີ 21 ກໍໄດ້ກ່າວເວົ້າເຖິງຫຍັງ ພີ່ນ້ອງ? ຄວາມຍິ່ງໃຫຍ່ຂອງພະເຈົ້າ ທີ່ພະເຈົ້າ ຍຸຕິທຳມະຊາດ. ເພາະສະນັ້ນ ພີ່ນ້ອງ ເຮົາປະເຊີນບັນຫາຫຍັງຢູ່ໃນຊີວິດຂອງເຮົາ? ແມ້ກະທັ່ງເລື່ອງຄວາມຕາຍ ພີ່ນ້ອງ, ບັນຫາເລື່ອງສຸຂະພາບ, ບັນຫາເລື່ອງທຳມະຊາດມາລົບກວນເຮົາ ຫຼື ບັນຫາຕ່າງໆ, ຂໍພຽງແຕ່ເຮົາເຊື່ອໃນລິດອຳນາດຂອງພະເຈົ້າ, ເຊື່ອວ່າພະເຈົ້າເຮັດໄດ້ ແລະ ໄວ້ວາງໃຈ, ພະເຈົ້າຈະກະຈັດການແນ່ນອນ ພີ່ນ້ອງ. ເພາະຖ້ອຍຄຳຂອງພະເຈົ້າກ່າວໄປແລ້ວບໍ່ກັບມາໂດຍສູນເປົ່າ. ເອສາຍາບົດທີ 55 ຂໍ້ທີ 9 ທີ 10 ແລະ ຈະເກີດຜົນເປັນເໝືອນນ້ຳຝົນ ແລະ ຫິມະ. ແລະ ຢູ່ມາລະໂກບົດທີ 11 ຂໍ້ທີ 24 ວ່າ ທຸກສິ່ງທີ່ພວກທ່ານອ້ອນວອນທູນຂໍນັ້ນ ຈົ່ງເຊື່ອວ່າໄດ້ຮັບແລ້ວ. ສະນັ້ນ ພີ່ນ້ອງ ຢ່າໃຫ້ຄວາມສົງໄສມາເປັນອຸປະສັກ, ຢ່າໃຫ້ສິ່ງໃດສິ່ງໜຶ່ງ, ຄວາມບາບອັນໃດກໍແລ້ວແຕ່ມາເປັນອຸປະສັກ, ບໍ່ໃຫ້ເຮົາເຫັນຄວາມຍິ່ງໃຫຍ່ຂອງພະເຈົ້າ, ໃຫ້ຊີວິດຂອງເຮົາເດີນກັບພະອົງ, ເດີນກັບພະວິນຍານບໍລິສຸດເຈົ້າ, ໃຫ້ພະຄຳຂອງພະເຈົ້າເປັນສູນກາງ ແລະ ເຮົາຈະໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າຢ່າງແນ່ນອນ ພີ່ນ້ອງ, ໃນການດຳເນີນຊີວິດ ແລະ ການຮັບໃຊ້ພະເຈົ້າຂອງເຮົາທັງຫຼາຍ. ພະເຈົ້າສັນຍາວ່າພະອົງຈະບໍ່ປະເຮົາ ຫຼື ຖິ້ມເຮົາໃຫ້ເປັນລູກກຳພ້າ, ແຕ່ພະອົງພ້ອມຈະຊ່ວຍເຫຼືອເຮົາ, ຂໍພຽງແຕ່ເຮົາເຊື່ອ ແລະ ໄວ້ວາງໃຈ ແລະ ເຮົາເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ເອເມນ ພີ່ນ້ອງ. ເຮົາຊິອະທິຖານນຳກັນ. ພະເຈົ້າພະບິດາຜູ້ລຸງໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍທີ່ຈະຈື່ຈຳ, ຊ່ວຍພວກຂ້ານ້ອຍທີ່ຈະເຊື່ອຟັງຖ້ອຍຄຳຂອງພະອົງ, ເພື່ອພວກຂ້ານ້ອຍຈະເຫັນຄວາມຍິ່ງໃຫຍ່ຂອງພະອົງ ໃນຂະນະທີ່ດຳເນີນຊີວິດໃນໂລກນີ້ ແລະ ຮັບໃຊ້ພະອົງ. ອະທິຖານໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ ແລະ ພົບກັນອີກໃນບົດຕໍ່ໄປ.